ສະບາຍດີຕອນສາຍໆ FC ໝົດທຸກຜູ້ທຸກຄົນເນາະ ທັງພາຍໃນ ແລະ ຕ່າງປະເທດ. ເຊົ້າມື້ນີ້ກໍເຮົາເດີນທາງໄປປ່າຄືເກົ່າ ແຕ່ວ່າທີມງານເຮົາໄປຖ້າແລ້ວ ທີມງານແລ້ວກໍມີພານໄກ່ ພານສັງກາ ເກີດມີ ເກີດຜາ ເກີດບ້ານປ່າເນາະ ສາມກໍໄປນຳກັນມື້ນີ້ນະ ໄປຄົບກັນທີ່ພຸ້ນລະ. ຕອນນີ້ເຮົາກໍກຳລັງເດີນທາງ ໄປທຸກຄົນ ເດີນທາງ. ເດີນທາງທຸກຄົນ. ຍັງໄກເຕີບເນາະ ປະມານ 10 ຫຼັກ 10 ປາຍຫຼັກພຸ້ນລະ. ຍັງບໍ່ຮອດຢູ່ເດີທຸກຄົນເດີ ໄລຍະທາງຢູ່ເນາະ ຕັ້ງ 30-40 ຫຼັກລະ ໄກເຕີບເລີຍ ເຮົາລົງລິບໆເລີຍ ບໍ່ມີ ບໍ່ໄດ້ມາ ບໍ່ໄດ້ເຫັນເດ້ ທຳມະຊາດນີ້ໄດ໋. ເຄີຍລົງຫ້ອງ ຫ້ອງລົງຫ້ວຍຢູ່ ທຸກຄົນເດີ. ມັນກະໄດ້ຢູ່ ຍາມນີ້ກະຍາມຝົນນັ້ນເດ້ ຍາມຝົນແຫ້ງສາແລ້ວ ມັນເປີດ ຍາມນີ້ທຳມະດາເຂົ້າໄປ. ໂອ້ຍ ຫ້ອງນີ້ຍາວຂະໜາດ ແຫ້ງແລ້ວນ້ຳ ກ້ວນຍັງບໍ່ແຫ້ງເລີຍນີ້. ແຫ້ງຍາກທາງ ມີທາງໃຫຍ່ເຂົ້າທາງນ້ອຍຍາກແລ້ວບັດນີ້. ທາງຫ້ອມ ຍາກ ຍາກ ຍາກ. ໂອ້ ທາງ ຊັ້ນທາງໜູ ລິບໄປ ໂອ້ຍ ໂຫ ຕ່ຳໂຫ ຕະພຶດຕະພື. ມາປ່າເຄືອໃບດິນແລ້ວທຸກຄົນ ເອົາເຄືອໃບດິນກ່ອນບັດນີ້ ເອົາໄປເຮັດຝັກຜານີ້ ຜານີ້ ເຮັດຝັກຊື່ ມັນຖືຍາກ. ເອົາຕັດແລ້ວກໍນີ້ ເຄືອນີ້ ເຄືອໃຫຍ່ເດ້ ນີ້ ເຮັດຝັກຜາຕ້ອງເຄືອໃຫຍ່ ເຄືອຊ່ຳນີ້ເດ້ ໂອເຄເລີຍ. ນີ້ພໍທຸກຄົນ ໂຕນີ້ເອົາໄປເຮັດໂຕໃສ່ຝັກ ສ່ວນໂຕນີ້ນີ້ເອົາໄປເຮັດອັນສານມັນ ທຸກຄົນ ອັນສານມັນ. ແຕ່ເຄືອໃບດິນນີ້ໃຊ້ໄດ້ປະໂຫຍດຫຼາຍຢ່າງເດ້ ໃຊ້ມັດໂຫເນາະ ເຂົານັ້ນ ແຕ່ກ່ອນບໍ່ມີນ້ຳມາຈັບ ມັດໂຫກໍໄດ້ຫຼາຍປີ ກຸ້ມ 4-5 ປີພຸ້ນເດ້ ມັດໂຫນີ້ກໍໄດ້ ໂປະກໍບໍ່ໄດ້ກິນເດ້ ອັນໂຕມັນກ້າ ໂຕມັນດົນໄປ ໂຕມັນປົງໄມ້ນະຄັບ ເຂົາເຈົ້າກໍບໍ່ເອົາດອກ. ອັນໃຊ້ມັດໂຫ ທຸກມື້ນີ້ເຂົາຍັງໃຊ້ຢູ່ ມັດຄືກັນ ແຕ່ວ່າຄັນເຂົາຮູ້ວ່າມີເຄືອໃບດິນນີ້ ເຂົາຊິມານຳຫຼາຍຄົນເດ້ ເຂົາຢາກໄດ້ເຄືອໃບດິນນີ້ເມືອມັດໂຫ ທຸກຄົນ ມັດໂຫແລ້ວກໍມັດໄປເຮັດຂາງົວຂາຄວາຍກໍໄດ້. ຂາເລີຍ ມືເຮົາກໍບິດ ບິດ ບິດ ແລ້ວກໍຟັນ ຟັນແລ້ວກໍເຮັດຂາງົວ ຜູກງົວຜູກຄວາຍກໍໄດ້. ທຸກຄົນ ສະໄໝແຕ່ກ່ອນເພິ່ນກໍເຮັດແຫຼະ ເຂົາເອີ້ນວ່າຂາງົວ ຂາຄວາຍ ເຊືອກຂາວ ເຂົາຟັນໃສ່ກັນ ແລ້ວກໍ ໃຊ້ຫຼັກທຸກຄົນ. ເພື່ອດິນນີ້ໃຊ້ໄດ້ປະໂຫຍດຫຼາຍຢ່າງ. ທຸກມື້ນີ້ນີ້ກໍຄືຊິບໍ່ ຫຼັງຈາກໄດ້ເຄີແລ້ວກໍເດີນທາງຕໍ່ທຸກຄົນ ເພື່ອວ່າໄປເຮັດເນາະ. ມາແລ້ວຕ້ອງມີງານທຳ ກໍໄດ້ແນວໃຊ້ມືປະຈຳເຮືອນນະ. ໄປ ເດີນທາງຕໍ່. ຫ້ອຍລົດເຂົາກໍຊະກະໄປ ແຕ່ເບິ່ງນີ້ ຢູ່ນີ້ກີ້ນີ້ ຢູ່ນ້ຳນັ້ນກໍຍັງເປະໆຢູ່ທຸກຄົນເອີຍ. ຫ້ອຍລົດເຂົາໄດ໋ ເຂົາກໍຊະກະໄປ ແຕ່ເບິ່ງໄປກ່ອນເດ້ ຫຼືວ່າບໍ່ແມ່ນທີມງານ ກໍຄົນອື່ນ. ເຮົາໄປນຳຫຼັງ ຖ້າບໍ່ເຫັນເຂົາກໍ ຖ້າບໍ່ມາເຮົາກໍນອນຫັ້ນກໍໄດ້ ເພາະວ່າເຮົາກໍເຄີຍໄປຢູ່ເນາະ. ເຫັນເຂົາກໍໄດ້ນອນຄົນດຽວແລ້ວມື້ແລງ. ຮອດດ່ານແລ້ວທຸກຄົນເອີຍ ຮອດດ່ານແລ້ວ. ມາເທື່ອທີໜຶ່ງ ທີສອງ ເທື່ອທີສອງ ຫຼົງທາງທຸກຄົນ. ພໍເທື່ອທີສາມ ທີສີ່ ເທື່ອນີ້ຊິ ໂອ້ ບໍ່ຫຼົງເລີຍ ຫຼັບຕາເບິ່ງກໍໄດ້ ບໍ່ຢ້ານຕຳໄມ້ຕຳຫີນ ຈຳທາງໄດ້ເລີຍເດ້. ມາພັກຈຸດນີ້ ຈຸດໃໝ່ກໍຢູ່ບໍ່ໄດ້ຄືກັນແຫຼະ ຍັງບໍ່ຮູ້ຄືກັນນະ ຈຸດໃໝ່. ຈຸດນີ້ ໂອ້ ບໍ່ຢາກຕາຍຕາມກາງດ່ານຫີນດ່ານນີ້ນະ ພໍໄດ້ແຕ່ເທື່ອເລກສອງແລ້ວທຸກຄົນເອີຍ ເທື່ອເລກສາມບໍ່ໄດ້ແລ້ວ ມັນທາງຍາກ. ຄັນເອົາປູນຊີເມັນມາລອດ ໂອ້ ຄັກພຸ້ນແຫຼະ. ມານີ້ເຮົາເກັບຜັກກະເມັກກ່ອນທຸກຄົນ ເພື່ອວ່າມີແນວກິນກັບເນາະ. ນີ້ ຜັກກະເມັກນີ້ ໂອ້ ຫຼາຍແລ້ວນີ້ ງາມຂະໜາດນີ້ ບໍ່ມີຂີ້ຝຸ່ນຂີ້ຫຍັງເລີຍນີ້. ໂທ້ ກະເມັກແດງທຸກຄົນເອີຍ. ປົ່ນປາກັງເດ້ນີ້ ປົ່ນປາກັງນີ້ຄັກແຫຼະ ກິນຜັກກະເມັກນີ້. ໂອ້ ດູທຳນັ້ນກະ ກິນດ່ານກະ ທຳມະຊາດກະງາມ ທຸກຄົນເອີຍ. ຕອນບ່າຍໆ 3 ໂມງແລ້ວນີ້ ຕອນນີ້ ນີ້ ຜູ້ມານຳກະນີ້ແຫຼະ. ໂອ້ ເບິ່ງຊົມທຳມະຊາດກ່ອນ ຈັ່ງເກັບເອົາຜັກນະ. ເພາະລານຫີນ ຖ້າມັນເປັນກະດຸກກະດິກນະ ຄ່ອຍໄປ ໄປຊ້າທຸກຄົນເອີຍ. ໂອ້ ເຂົາປູນຊີມັງມາລອດຄືເວົ້ານີ້ ສ່ຳກວ່າທາງເລກເກົ້າອີກແຫຼະ. ທຸກຄົນ ຫຼັງຈາກໄດ້ຜັກກະເມັກແລ້ວກະເດີນທາງຕໍ່. ເບິ່ງດູນີ້ ງາມໆ ຜັກກະເມັກນີ້ງາມແທ້ນີ້. ເດີນທາງຕໍ່ບັດນີ້ ຕໍ່ແລ້ວ. ໂອ້ ດິນຊາຍເລີຍ. ກິນນ້ຳກ່ອນທຸກຄົນ ຫິວນ້ຳແຮງລະ. ໂອ້ຍ ຢາກນ້ຳລະ. ເຂົາວ່າມີນ້ຳແຖວນີ້ຫວາ ມີນ້ຳແຖວນີ້ຫວາ. ໄປເບິ່ງ ໄປຫາເບິ່ງ. ເຂົາເຈົ້າວ່າມີນ້ຳແຖວນີ້ ເລາະເບິ່ງ. ໂອ້ ຫີນນີ້ມັນ ແຕ່ກ່ອນມັນເປັນແຜ່ນດຽວບໍ່ ຫຼືວ່າຈັ່ງໃດນີ້ ມັນເຕະມັນແຍະເອົາຄັກແທ້. ນີ້ ທາງເຂົາເຈົ້າລົງມາແລ້ວ ລົງມາເບິ່ງນ້ຳນີ້ນະ. ອຶບ ປຶ້ງ ມານີ້ເພິ່ນມີຖ້ຳ ມີເຂົາເຈົ້າພັກຍາມຝົນເດ້. ມາຍາມຝົນ ເຂົາເຈົ້າຫຼົບຝົນຢູ່ນີ້ນີ້. ນີ້ມຸງດັງໄຟ. ໂອ້ ໄມ້ ເບິ່ງດູນີ້ ປີໄມ້ນີ້ ບັກໃຫຍ່ ບັກໃຫຍ່ ປີໄມ້ນີ້ ເອົາໄປໃຊ້ເຮັດໜ້າໂຕະໄດ້ເສີຍເດ້ນີ້. ໂອ້ ນອນກໍໄດ້ ນອນພັກຜ່ອນກ່ອນທຸກຄົນເອີຍ. ເມື່ອຍລະ ນ້ຳກໍຢາກ. ແຕ່ມີແຮງເດ້. ແຕ່ວ່າມີນ້ຳ ຫາເລາະເບິ່ງ ມີແຕ່ວັງແຫ້ງ ວັງໃດກະ ໂຕະກັນແລ້ວນີ້ເສີ ນ້ຳນີ້ໃສມີສູງຊ່ຳນີ້ເນາະ ຫຼືມັນແຕະບໍ່ບໍ່. ບໍ່ມີ ວັງນີ້ກໍແຫ້ງແລ້ວນະນີ້ ເປັນໂນນຊາຍຢູ່. ໂອ້ຍ ໂຕະກັນແລ້ວເສີ ນ້ຳນີ້ຍັງແຫ້ງເລີຍ. ໂອ້ ນົກກິນນີ້ ນີ້ ນີ້ ນ້ຳນີ້ ນົກກິນເປະໆນີ້ ໄດ້ຕັງເດ້ມາຕິດ. ໂອ້ຍ ບໍ່ມີນ້ຳທຸກຄົນເອີຍ ແຫ້ງ ກອງລ່ອງ ມີແຕ່ລ່ອງດຽວນັ້ນກໍແຫ້ງລະ. ນົກກິນກະ ຮອຍນົກຮອຍໜູເດ້ກິນຫຼາຍ ຮອຍສັດ ແຖວນີ້ບໍ່ມີ ແຫ້ງຄັກ. ພະລານຫີນນີ້ ເບິ່ງດູນີ້ ແລດານເນາະ ບໍ່ມີນ້ຳ ບໍ່ມີນ້ຳ ຍ່າງເລາະກັບກ່ອນບາດນີ້. ເບິ່ງແລ້ວມັນກະງາມຢູ່ໄດ໋ເນາະ ແບບກາງດານນີ້ ເປັນຫີນດານງາມຢູ່ໄດ໋ ໜ້າປະທັບໃຈ ອັນຊື່ນຊົມຢູ່. ລັກລົດຜູ້ເລີກມາ ກິນບຶດໆມາ ກາຍໄປເລີຍພຸ້ນລະ ກາຍຂຶ້ນມື ກາຍມື. ບໍ່ມີນ້ຳນະ ຫາເລາະຫາຈົນເມື່ອຍເລາະ ມີແຕ່ເຂົາເຈົ້າມາພັກຢູ່ຖ້ຳນີ້ນະ ອາໄສວ່າຫຼົບຝົນທຸກຄົນ ພັກຢູ່ພູຢູ່ດົງນີ້ ທີ່ຫຼາຍທີ່ສຸດນີ້ ຜັກປອດສານພິດນີ້ຄືຜັກສະເມັກນັ້ນແຫຼະ. ຫຼາຍ ບ້ານຫາກິນຍາກໃນບ້ານໃດ ຢູ່ພີ້ນີ້ພຽບ.